ນະ. ຂໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເນາະ. ຕອນນີ້ກໍຊິມາຢ້ຽມເອື້ອຍເນາະ ກຳລັງມານະ ກຳລັງມາແຕ່ໂຮງໝໍແຂວງຜ່າຕັດເນາະ ພີ່ນ້ອງເນາະ. ເພາະວ່າ 20 ກວ່າມື້ ພີ່ນ້ອງເອີຍ. ອັນນີ້ເປັນເຮືອນເອື້ອຍເນາະ ພີ່ນ້ອງເນາະ. ນີ້ເປັນເຮືອນເອື້ອຍເນາະ ພີ່ນ້ອງເນາະ. ພາຫຼານເນາະ ພາຫຼານມາຢາມແມ່ເພິ່ນນີ້ 10 ປາຍມື້ ເພິ່ນຢູ່ນຳນ້າບ່າວເນາະ ພີ່ນ້ອງເນາະ. ນີ້ຫຼານນ້ອຍໆ ນີ້ບໍ່ຮູ້ຫຍັງ ພີ່ນ້ອງເອີຍ. ນີ້ ສະບາຍດີລະ ສະບາຍດີລະ. ຈັກໜ້ອຍແມ່ມາ ແມ່ມາແລ້ວ ຢ່າເດີ. ໂອ້ ເພິ່ນເດ້ ເພິ່ນຖ້າແມ່ເພິ່ນເນາະ. ຈັກໜ້ອຍແມ່ມາແລ້ວເດີ. ຊື່ຫຼານວ່າຫຼ້ານ້ອຍ ຫຼ້ານ້ອຍ. ລູກເພິ່ນສາມຄົນເນາະ ເນາະ. ຊື່ລູກຜູ້ກົກ ຊື່ຜູ້ກົກແມ່ນເດມອນ ຜູ້ທີສອງແມ່ນນາງພົນເນາະ ພີ່ນ້ອງເນາະ. ຈັກໜ້ອຍເພິ່ນມາ ໃຫ້ເຄີຍໄປຮັບແລ້ວ ຮັບຢູ່ໃນເມືອງເນາະ ພີ່ນ້ອງເນາະ ຢູ່ເມືອງນອງ. ເພິ່ນກັບມາແຕ່ສະຫວັນເນາະ ປະມານ ເພິ່ນຂຶ້ນລົດປະມານ 8 ໂມງແຫຼະ 8 ໂມງ ຫຼືວ່າ 7 ໂມງເຄິ່ງນີ້. ຮອດເມືອງນອງປະມານ 2 ໂມງ. ມັນໄກພີ່ນ້ອງເອີຍ 300 ກວ່າຫຼັກພີ່ນ້ອງ. ຈັກໜ້ອຍຖ້າເພິ່ນເອື້ອຍມາເນາະ ມາຖ້າພາຫຼານມາເນາະ ພຸ້ນ ນັ້ນຫຼານເນາະ ຜູ້ໜຶ່ງລູກເນາະ ຜູ້ໜຶ່ງຊື່ເລື່ອງນັ້ນລູກສາວ ລູກສາວ ລູກສາວເນາະ ພີ່ນ້ອງເນາະ. ສະບາຍດີລູກ ສະບາຍດີ FC ລູກ. ສະບາຍດີ. ເອົາ ນົບມື ນົບມື ນົບມື. ນົບມື ຕາ ນົບມືສະບາຍດີໄປ ປາລະ. ສະບາຍດີ. ສະບາຍດີເນາະ ເພິ່ນສະບາຍດີ FC ທຸກຄົນເນາະ ພີ່ນ້ອງເນາະ. ເອົາ ນົບອີກລູກ ຍັງເທື່ອໜຶ່ງ. ເອົາ ສະບາຍດີ ນົບເບິ່ງ. ສະບາຍດີ. ສະບາຍດີ FC ທຸກຄົນ. ສະບາຍດີ FC ທຸກຄົນ. FC ທຸກຄົນ. ສະບາຍດີ ຢ່າກິນ. ເອົາ ຜູ້ວ່ານົບ ອໍ ເອົາ ສະບາຍດີໄປ ນົບໄປຕິ. ສະບາຍດີ FC ທຸກຄົນ. FC ທຸກຄົນ. ຈົ່ງມີສຸຂະພາບແຂງແຮງເດີ. ຈົ່ງມີສຸຂະພາບແຂງແຮງເດີ. ອັນນີ້ລູກເອື້ອຍເນາະ ລູກເອື້ອຍຜູ້ກົກ ນີ້ເບິ່ງນີ້ ຊື່ເດມອນ ນີ້ເບິ່ງເນາະ. ເອົາ ນົບ FC ນີ້ ເດມອນ ສະບາຍດີນີ້ລູກ. ເດມອນ ສະບາຍດີລູກ ສະບາຍດີ FC ເບິ່ງ. ສະບາຍດີ. ສະບາຍດີ FC ທຸກຄົນນະ. ສະບາຍດີ FC ທຸກຄົນ. ເພິ່ນບໍ່ກ້າເນາະ ເພິ່ນໃຫຍ່ໆເນາະ ເພິ່ນອາຍກ້ອງ ເພິ່ນວ່າເນາະ. ເພິ່ນອາຍກ້ອງເນາະ ພີ່ນ້ອງເນາະ. ຫຼານນ້ອຍ ລະວັງນ້ອງຕົກລູກ. ມາພີ້ເລີຍມາ ຫຼານນ້ອຍເອີຍ. ຈັກໜ້ອຍແມ່ມາລູກເອີຍ ຈັກໜ້ອຍແມ່ມາແລ້ວ. ຢ່າຢອກນ້ອງ ຢ່າຢອກນ້ອງ ຈັກໜ້ອຍນ້ອງໄຫ້. ຮະ ຢາກເນາະ ຢາກພົບ ຢາກພົບເຕີເພິ່ນ. ເພິ່ນນ້າສາວເດີ ມາເນາະ ນ້າສາວມາຢາມເອື້ອຍຄືກັນ. ເພິ່ນຢູ່ດົນພີ່ນ້ອງເອີຍ ເພິ່ນໄປຜ່າຕັດຢູ່ໂຮງໝໍແຂວງ ພະຍາດເນື້ອງອກເນາະ ເຂົາເອີ້ນພະຍາດເນື້ອງອກ ເຂົາຕ້ອງຜ່າຕັດເປັນອັນໃດເນາະ ເນາະ 20 ກວ່າມື້ 20 ກວ່າມື້ແລ້ວເພິ່ນໄປປະມານນັ້ນ. ອັນຖ່າຍຮູບຢຽວ ອັນຖ່າຍຮູບຢຽວ. ເອົາເລີຍ ເອົາເລີຍ. ຫຼານນ້ອຍເນາະ ຢູ່ນຳຍ່າ ຍ່າລ້ຽງ ແມ່ເຖົ້າ ພໍ່ເຖົ້າລ້ຽງ. ຢ່າຖ່າຍຄລິບເບິ່ງນະ. ອ້າວ ຢູ່ນີ້ ຢູ່ນີ້ ຕົກເດ້ ປະຕູເດ້ ອາໂດ. ຕູ້ກໍງາມ. ດຽວຖ່າຍຄລິບ ພຸ້ນນ້ອງຊາຍເນາະ ນ້ອງຊາຍອາຍກ້ອງ ເຫັນບໍ່ ເພິ່ນຫຼົບຢູ່ປະຕູນັ້ນ. ໂອ້ຍ ນ້ອງຊາຍອາຍກ້ອງເນາະ. ເອົາ ວ່າປິດກ້ອງສ່ຳນີ້ເນາະ ພີ່ນ້ອງເນາະ ຈັກໜ້ອຍຊິຖ່າຍຄລິບໃໝ່ເນາະ. ເອື້ອຍກຳລັງມາເນາະ ຈັກໜ້ອຍຮອດເອື້ອຍຮອດເຮືອນແລ້ວກະຊິຖ່າຍຕໍ່ເນາະ ພີ່ນ້ອງເນາະ. ພຸ້ນກຳລັງມາເນາະ ເອື້ອຍກຳລັງມາເລີຍພີ່ນ້ອງ. ອ້າຍເຄີຍມາເອົາເນາະ. ໂອ້ ເຄື່ອງຫຼາຍນີ້ ເພິ່ນໄປນອນຢູ່ໂຮງໝໍ 20 ກວ່າຄືນພີ່ນ້ອງເອີຍ. ນີ້ບໍ່ຈັກພັດລົມ ບໍ່ຈັກຜ້າຫົ່ມ. ພຸ້ນເຫັນບໍ່ ລູກຖ້າແລ້ວເຫັນບໍ່. ອັນນີ້ເພິ່ນເອື້ອຍ ເສື້ອນອນໃຫ້ແມ່ແດ່. ປູໃສ່ນອນ ເອົາຕິ ໂອ້ ຕຳລົດຕິ ໂອ້ ເອົາ ໂອ້ຍ ຄິດດີ ບໍ່ອຸ້ມເດີ ຮະ ຖ້າກ່ອນ ຖ້າກ່ອນ ນັ່ງພັກຜ່ອນກ່ອນ ມາດຸກເລີຍເນາະ ມາດຸກເລີຍເນາະ ອີຫຍັງອັນນີ້ ແຕ່ພາສາເນາະ ເພິ່ນວ່າ ອ້າຍເຄີຍວ່າເຄື່ອງຫຼາຍເນາະ ເພິ່ນວ່າສ່ຳເຮືອນຫຼັງໜຶ່ງກໍມາເນາະ ພີ່ນ້ອງເນາະ ນີ້ ນີ້ ອາດຈະໄດ້ນີ້ມາ ມາກິນໂກຕະໂມຍປາຮາລີເນາະ ອາດຈະໄດ້ ນະເດີເນາະ ອັນນີ້ອ້າຍເຄີຍເດ້ ບໍ່ແມ່ນທຳມະດາເດ້ພີ່ນ້ອງເດີ ນີ້ເດີ ນີ້ອ້າຍເຄີຍເດ້ ເມື່ອຈະທັກຄລິບແລ້ວມາ ຢ່າຫຶບຍຶມ ກະລະໄປແລ້ວໝົດ ຢ່າລະໝົດກ່ອງ ອາຍຸ ໝົດວ່າເອີຍ ກີ້ມັນນີ້ກີ້ ໜ້າຕະປູເລີຍແກວ່າ ອະໄລ ກຣຶດໆ ມາດຸກ ໂອ້ ດູດ ໄດ້ ອະໄລ ໄດ້ ໂກລະນ້ອຍກະຣຶ ມາເລີຍ ໂອ້ ລະວັງອັນທີ່ເດີ ອັນທີ່ ຈິດກະຜູເອົາໄວ້ ເປີດພັດລົມມາ ໂອ້ຍ ດຸກເນາະ ຄັນຫ້າຂວບ ມັນຄືອັນນີ້ ນີ້ນະ ອັນນີ້ພີ່ນ້ອງເນາະ ຍາດຕິພີ່ນ້ອງ ເປີດດອກ ມາເບິ່ງນຳພີ່ນ້ອງເນາະ ເປີດດອກໄປ ງາມຄືກັນນະ ເຮັດເອງບໍ່? ຕະກູໄປໃຫ້ດ້ວຍຈ້າ ດັງເຕີຍ ຕິແຕງກ້ອຍ ໂກຈິກາຜົວ ເດີໄປໃຫ້ ນະເດີໄປໃຫ້ ນະເດີ ຮ້ອນເລີຍພີ່ນ້ອງ ລະບາຍໄຂ່ຫຼັງ ເຕີຍຈຸ ໂອ້ ນີ້ເນາະ ຖ່າຍຕໍ່ນະພີ່ນ້ອງເນາະ ຍາດຕິພີ່ນ້ອງ ຮູ້ຈັກນ້າສາວ ອ້າຍເຂີຍເນາະ ຍາດ ໂອ້ ເຫັນບໍ່ ຫຼານນ້ອຍ ຫາເຫັນແມ່ເບິ່ງ ບໍ່ຢາກໃຫ້ ເອົ້າ 10 ກວ່າມື້ເດ້ແມ່ ເອົາ ເອົາເລີຍ ຈີ ຈີ ເອົາໄວ້ລອ ຄຸຍກີ້ລອ ຕະໝໍເຂົາຈີເລີຍ ນົມບັດປອກນະ ນີ້ນະ ເພິ່ນເອົາມາ ເພິ່ນເອົາມາ ມີເຂົ້າຈີ່ ມີຫຍັງເນາະພີ່ນ້ອງ. ຂາຕັ້ງ ເອົາໄວ້ ນົມນີ້ ໃສ່ນົມ ຕົວເປັນນົມປອງ. ບໍ່ເຫັນໄດ້ນົມ ຕະມາ ຕະມານົມມາ ນົມມັນກະເຂົ້າຈີ່ເອີຍ. ນະ ນະ ລາວໃຫ້ເພີ່ມເຈີລະ ຄືບໍ່ໄດ້ຖ່າຍຄລິບລາວ. ຮະ ປາບໍ່? ອ່ະ ຖືວ່າສ່ຳນີ້ເນາະ ປິດຄລິບເນາະ ເນາະ ດຽວຄລິບໜ້າເນາະ ຄລິບຕໍ່ໄປເນາະ.